ພີ່ນ້ອງເຄີຍສົງໄສບໍ່ວ່າ ຍິ່ງຫາເງິນໄປດົນເທົ່າໃດ ຍິ່ງຈົນລົງຈົນລົງ? ກໍຄືເມື່ອກ່ອນເຮົາເລີ່ມເຮັດວຽກໃໝ່ໆ ເງິນເດືອນເລີ່ມຕົ້ນເທົ່າໃດກໍຄືວ່າຢູ່ໄດ້ເນາະ, ແຕ່ວ່າຍິ່ງເຮົາເຮັດວຽກໄປ 4-5 ປີໄປ ເປັນ 9 ປີ 10 ປີ 20 ປີໄປ ເງິນເດືອນເຮົາເພີ່ມຂຶ້ນ ເພີ່ມຂຶ້ນ ເຮົາຄິດວ່າເຮົາຊິໃຊ້ຊີວິດໄດ້ແບບພໍພຽງ ຊື້ທຸກຢ່າງໄດ້ ແລ້ວກໍຢູ່ແບບສະບາຍໄດ້. ແຕ່ວ່າຄວາມຈິງກໍຄື ຍິ່ງເຮົາເຮັດວຽກໄປດົນເທົ່າໃດ ຍິ່ງຫາເງິນໄດ້ຫຼາຍເທົ່າໃດ ມັນກໍແຮ່ງເຮັດໃຫ້ເຮົາໃຊ້ຊີວິດຍາກໄປເລື້ອຍໆເນາະ. ດຽວນີ້ເຮົາຊິມາລົມກັນເລື່ອງເງິນເຟີ້ຈຳນວນມະຫາສານ ແລ້ວກະເລື່ອງການກຳນົດເງິນເຟີ້ຂອງລັດຖະບານ ວ່າເຂົາເຈົ້າເອົາຫຍັງມາກຳນົດເນາະ. ດຽວໄປຮັບຊົມຮັບຟັງກັນໃນ EP ນີ້ກັນເລີຍທຸກຄົນ ໄປກັນ. ສະບາຍດີພີ່ນ້ອງ ຫຼືວ່າແຟນໆລາຍການເໝິດສູ່ຜູ້ສູ່ຄົນ. ມື້ນີ້ຍິນດີຕ້ອນຮັບເຂົ້າສູ່ລາຍການການເງິນມື້ລະໜ້ອຍ, ພົບເຈີກັບຂ້າພະເຈົ້າ ຕິກແອໂຕ້ ເປັນຜູ້ດຳເນີນລາຍການຢູ່ປ່າຢູ່ສວນຄືເກົ່າເນາະທຸກຄົນ. ມື້ນີ້ເຮົາຊິມາລົມກັນເລື່ອງເງິນເຟີ້ທີ່ມັນໄປໄວເກີນຊີວິດ ຫຼືວ່າເກີນຄົນທຸກຄົນທີ່ຈະສາມາດຢູ່ແບບມີຄວາມສຸກໄດ້ເນາະ, ກໍຄືຢູ່ແບບບໍ່ຫ່ວງເລື່ອງເງິນເລື່ອງຄຳໄດ້ເນາະ. ອັນນີ້ກໍຄືການເງິນແຕ່ລະມື້ນີ້ ມັນເປັນລະບົບເງິນຟຽດເນາະ, ກໍຄືເງິນຟຽດນີ້ ມັນຈະມີການອອກແຜນຍຸດທະສາດ, ກໍຄືໃນແຜນຍຸດທະສາດມັນຈະມີຄຳວ່າເງິນເຟີ້ຕິດມາຢູ່ນຳເນາະ, ແຜນຍຸດທະສາດເນາະ. ອັນນີ້ກໍແປກ ເພາະວ່າບໍ່ຮູ້ວ່າເຂົາເຈົ້າເອົາເງິນເຟີ້ເຂົ້າມາໃນແຜນຍຸດທະສາດໄດ້ແນວໃດເນາະ. ກໍຄືທຸກຄົນຮູ້ວ່າເງິນເຟີ້ມັນບໍ່ດີ ແຕ່ຄົນທີ່ຄິດແຜນຍຸດທະສາດນີ້ກໍຍັງເອົາເງິນເຟີ້ເຂົ້າມາ ເຂົ້າໃນແຜນ ເພາະວ່າຖ້າບໍ່ເອົາເງິນເຟີ້ເຂົ້າມາ ດຽວບັນຫາເງິນຝືດ ດຽວຄົນຊິບໍ່ຈັບຈ່າຍໃຊ້ສອຍ ແລ້ວກໍບໍ່ມີຄົນ ເສດຖະກິດບໍ່ເຕີບໂຕ ກໍຄືບໍ່ມີຄົນຈັບຈ່າຍໃຊ້ສອຍ ບໍ່ມີຄົນເຮັດ ສ້າງບ້ານແປງເຮືອນ ບໍ່ມີຄົນເຮັດທຸລະກິດ ການເງິນກໍຈະຢຸດສະງັກ ເພາະວ່າເງິນທີ່ເຂົາເຈົ້າເກັບໄວ້ ມັນພຽງພໍແກ່ຕໍ່ການໃຊ້ຊີວິດປະຈຳວັນຂອງຄົນອັນນັ້ນໄດ້ແລ້ວເນາະ. ເຂົາເຈົ້າກໍຊິເກັບເງິນໄວ້ ບໍ່ຊື້ຫຍັງຫຼາຍເນາະ. ການທີ່ເຮັດໃຫ້ມີເງິນເຟີ້ 2% ເຂົ້າມານີ້ ກໍຄືເຮັດໃຫ້ປະຊາຊົນເຮົາ ຄົນຕາດຳໆ ຄືຄົນທົ່ວໄປເນາະ ໄດ້ຈັບຈ່າຍໃຊ້ສອຍກັນ ເພາະວ່າຖ້າເຮົາຈະເກັບເງິນໄວ້ ເງິນກໍຈະເຟີ້ໄປແຕ່ລະປີ 2% 2%. ອັນນີ້ຄືຕົວເລກຂອງ ນີ້ 2% ນີ້ຄືຕົວເລກຂອງລັດຖະບານເພິ່ນວາງໄວ້ເນາະ, ຄືລັດຖະບານເພິ່ນອອກແຜນຍຸດທະສາດເນາະ ວາງໄວ້ວ່າຈຳນວນ 2% ນີ້ເປັນເງິນເຟີ້ອ່ອນໆ ພໍພຽງທີ່ຈະສາມາດປັບຂຶ້ນລົດລົງໄດ້ເນາະ. ກ່ອນອື່ນເຮົາຕ້ອງເຂົ້າໃຈກ່ອນເນາະວ່າເງິນເຟີ້ນີ້ມັນ 2% ນີ້ກໍຄືຄ້າຍໆຄືຄັນເລັ່ງທີ່ລັດຖະບານຈະເຮັດຂຶ້ນມາ ກໍຄືແບບຖ້າປີໃດທີ່ເງິນເຟີ້ຫຼາຍຂຶ້ນເນາະ ເຂົາເຈົ້າກໍຈະລົດເງິນເຟີ້ລົງດ້ວຍວິທີການຄຸມເສດຖະກິດຂອງລັດຖະບານ ກໍຄືຖ້າເງິນມັນເຟີ້ຫຼາຍເກີນໄປ ເຂົາເຈົ້າກໍຈະຢຸດຜະລິດເງິນເນາະ ໃນປີນັ້ນ ເຂົາເຈົ້າກໍຈະເພີ່ມເງິນດອກເບ້ຍໃນທະນາຄານ ເຮັດໃຫ້ປະຊາຊົນເອົາເງິນເຂົ້າໄປຝາກໃນທະນາຄານ ແລ້ວກໍເຮັດໃຫ້ທະນາຄານກໍແບບຄ້າຍໆຄືດູດເງິນກັບເຂົ້າມາໃນທະນາຄານຄືເກົ່າເນາະ ກໍເຮັດໃຫ້ເງິນເຟີ້ລົດລົງ. ແລ້ວຍັງມີອີກ ມີຫຼາຍຢ່າງທີ່ລັດຖະບານເຂົາເຈົ້າແຕ່ງຕົວເລກມາເພື່ອຫຼອກຕາເຮົາເນາະ ເພາະວ່າເງິນເຟີ້ 2% ອ່ອນໆ ນີ້ເຂົາເຈົ້າຮ້ອງວ່າເຟີ້ອ່ອນໆ 2% ແຕ່ລະປີນີ້ ເຂົາເຈົ້າຖືວ່າດີເນາະ ໃນແຜນຍຸດທະສາດຂອງແຕ່ລະປະເທດເນາະ ເຂົາເຈົ້າຈະບອກວ່າເງິນເຟີ້ 2% ກໍຄືດີ ເຮັດໃຫ້ຄົນຈັບຈ່າຍໃຊ້ສອຍ ແບບບໍ່ເຮັດໃຫ້ເສດຖະກິດຝືດເຄືອງຫັ້ນນະເນາະ. ແຕ່ວ່າໃນແຜນຍຸດທະສາດແບບນີ້ເນາະ ຄົນທີ່ເປັນລັດຖະບານ ເຂົາເຈົ້າກະເຮັດທຸກຢ່າງເພື່ອໃຫ້ເງິນເຟີ້ໃຫ້ມັນຢູ່ໃນເປົ້າ 2% ເນາະ ບໍ່ໃຫ້ເກີນ 5% ອີ່ຫຍັງແຫຼະເນາະ 2-3%. ອັນນີ້ກໍຄື ຖ້າລັດຖະບານມີເປົ້າແບບນີ້ເນາະ ແຕ່ລະປີລັດຖະບານກໍບໍ່ໄດ້ໄປວຸ່ນວາຍ ຫຼືວ່າຊິໄປເຮັດໃຫ້ປະຊາຊົນດີຂຶ້ນນະ ມັນບໍ່ມີເນາະ. ກໍຄືເປົ້າເຂົາເຈົ້າກໍຄືການເຮັດໃຫ້ເງິນເຟີ້ລົດລົງ ບໍ່ໃຫ້ມັນເຟີ້ຫຼາຍ ກໍຄືຄຸມເງິນເຟີ້ຢູ່ 2% ນີ້ແຫຼະ ບໍ່ໃຫ້ກາຍ 2%. ກ່ອນອື່ນເຮົາຕ້ອງຮູ້ກ່ອນວ່າເງິນເຟີ້ມັນທຳງານແນວໃດເນາະ ກໍຄືການທີ່ເຂົາເຈົ້າຄິດໄລ່ ແຜນຍຸດທະສາດ ເຂົາເຈົ້າຈະຄິດໄລ່ເລື່ອງເງິນເຟີ້ມາຈາກການອຸປະໂພກບໍລິໂພກຂອງປະຊາຊົນເນາະ ຢູ່ໃນປະເທດນັ້ນໆເນາະ ກໍຄືທີ່ເວົ້າມານີ້ບໍ່ແມ່ນປະເທດລາວເດີ ບໍ່ກ່ຽວກັບຄົນລາວພ້ອມ ລະເຮົາຈະມາເວົ້າແບບລວມໆ. ຖ້າໃຜຢາກຮູ້ເລື່ອງ ດຽວຕອນທ້າຍຊິມາບອກເລື່ອງຂອງປະເທດລາວເນາະ ວ່າມັນເຟີ້ຫຼາຍແນວນີ້ ມັນເກີດຍ້ອນຫຍັງເນາະ. ດຽວຕອນທ້າຍໆຊິບອກວ່າມັນເກີດຍ້ອນຫຍັງ ມັນຈັ່ງເຟີ້ຫຼາຍຂະໜາດນີ້ເນາະ. ສິ່ງສຳຄັນເລີຍກໍຄື ເມື່ອລັດຖະບານຕ້ອງການໃຫ້ຕົວເລກຂອງເງິນເຟີ້ຢູ່ 2% ເນາະ ເຂົາເຈົ້າກໍຈະເຮັດທຸກຢ່າງເພື່ອໃຫ້ໄດ້ເປົ້ານັ້ນເນາະ. ກໍຄືຄົນອື່ນຊິເປັນແນວໃດ ຕະຫຼາດຊິເປັນແນວໃດບໍ່ກ່ຽວເນາະ ກໍຄືລັດຖະບານກໍຈະຄຸມ. ເຮົາຕ້ອງໄປທ້າວຄວາມໄລ່ຫາຈຸດທີ່ເຂົາເຈົ້າເອົາມາຄິດໄລ່ເປັນຈຸດ CPI ທີ່ວ່າເຂົາເຈົ້າເອົາ ຈຸດທີ່ເຂົາເຈົ້າມາຄິດໄລ່ເປັນ CPI ນະ ກໍຄືເຄື່ອງຂອງ ຫຼືວ່າແນວຢູ່ແນວກິນ ກໍຄືເຄື່ອງບໍລິໂພກອຸປະໂພກຫັ້ນແຫຼະເນາະ. ເຂົາເຈົ້າຈະຄິດໄລ່ໃນປະເທດນັ້ນໆ ສະເລ່ຍກັນໄດ໋ ບໍ່ແມ່ນເປັນແບບສ່ວນໃດສ່ວນນັ້ນເນາະ ກໍຄືເອົາໝົດປະເທດມາສະເລ່ຍກັນພາຍໃນປີນັ້ນນະ ບໍ່ກ່ຽວກັບປີອື່ນ. ກໍຄືເອົາປີນີ້ ເອົາປີກາຍ ປີນີ້ໄປທຽບປີກາຍ ໃຫ້ມັນຢູ່ 2% ແລ້ວກໍເອົາປີໜ້າມາທຽບກັບປີນີ້ ໃຫ້ມັນຢູ່ 2% ເນາະ. ເຂົາເຈົ້າຈະໄລ່ແບບນີ້ ກໍຄືໃນເມື່ອກ່ອນ ຄົນກໍເສດຖະກິດ ຫຼືວ່າເງິນມັນກໍບໍ່ເຟີ້ແບບນີ້ເນາະ ເຂົາເຈົ້າກໍຈະໃຊ້ຊີວິດແບບປົກກະຕິ ກໍຄືໃນຕະກ້າ CPI ຫັ້ນ ໃນຄົນຄອບຄົວ ຄອບຄົວໜຶ່ງຈະໃຊ້ ກໍຄືມັນຈະມີຄອບຄົວ ຫຼືວ່າຄົນ ບຸກຄົນຄົນໜຶ່ງຫັ້ນແຫຼະ ເພາະວ່າມັນຈະຕີລວມກັນໝົດແຫຼະເນາະ. ກໍຄືຄົນຄົນໜຶ່ງ ຫຼືຄອບຄົວຄົນໜຶ່ງ ເຂົາເຈົ້າຈະໃຊ້ເຄື່ອງອຸປະໂພກບໍລິໂພກພາຍໃນຄົວເຮືອນ ແລ້ວກະຫຍັງຫັ້ນ ມັນລວມໆ ແບບວ່າ ຄືສົມມຸດເຮືອນຫຼັງໜຶ່ງ ຫຼືຄອບຄົວຄອບຄົວໜຶ່ງຈະມີລົດເກັງຄັນໜຶ່ງເນາະ ແລ້ວກະມີເຮືອນຫຼັງໜຶ່ງ ແລ້ວກະການກິນ ການຢູ່ ການເດີນທາງອີ່ຫຍັງ ຈະໄລ່ຢູ່ໃນຫັ້ນໝົດເນາະ. ການເດີນທາງ ການນ້ຳມັນດອກ ນ້ຳມັນລົດ ຈະລວມຢູ່ໃນຕະກ້າ CPI ໝົດເນາະ. ກໍຄື ແຕ່ເມື່ອກ່ອນນະ ລາຄານ້ຳມັນອີ່ຫຍັງມັນກໍຖືກ ມັນບໍ່ເປັນແບບນີ້ ຄົນຄົນນັ້ນກໍຈະສາມາດມີລົດເກັງ ມີເຮືອນຢູ່ເປັນຂອງຕົວເອງ ແລ້ວກໍມີລົດເປັນຂອງຕົວເອງ ບໍ່ແມ່ນລົດເກັງ ກໍລົດອື່ນກໍໄດ້ເນາະ. ແລ້ວການກິນການຢູ່ກໍຈະໄດ້ກິນພວກເນື້ອສັດ ພວກອາຫານທີ່ມັນພຣີມຽມໜ້ອຍໜຶ່ງເນາະ ກໍຄືກິນສະບາຍ ໃນອັດຕາແຮງງານຂັ້ນຕ່ຳເນາະ ເຂົາເຈົ້າຈະໄລ່ສະເລ່ຍ ແຮງງານສະເລ່ຍ ຄືລາຍໄດ້ເຮົາໄດ້ສ່ຳນີ້ ເຮົາສາມາດກິນແບບໃດກໍໄດ້ຫັ້ນນະ. ກໍຄືເງິນໃນເງິນເດືອນນັ້ນ ເຮົາສາມາດມາແບ່ງເປັນນ້ຳມັນລົດເທົ່ານີ້ ແບ່ງເປັນຄ່າເຮືອນເທົ່ານີ້ ຄ່າໃຊ້ຈ່າຍພາຍໃນເຮືອນ ນ້ຳປະປາ ນ້ຳໄຟຟ້າ ອີ່ຫຍັງເນາະ ແລ້ວກະຊື້ຢູ່ຊື້ກິນສ່ຳນີ້ ແລ້ວມັນສາມາດລອດໄດ້ເນາະ ໃນຍຸກນັ້ນເນາະ. ກໍຄືຕົກມາຍຸກນີ້ຫາ ອັນນີ້ເຮົາຈະມາໄລ່ເບິ່ງວ່າ CPI ເຂົາເຈົ້າຄຳນວນແນວໃດເນາະ ກໍຄືແບບນີ້ແຫຼະ ກໍຄືເອົາຕະກ້າ CPI ທີ່ລັດຖະບານວາງອອກ ມັນກໍຈະມີພວກຄ່າເດີນທາງ, ລົດ, ເຮືອນ, ການກິນຢູ່ເນາະ ອັນນີ້ເຂົາເຈົ້າກໍຈະມາໄລ່ລວມໆກັນເປັນຕົວເລກ CPI. ໃນການທີ່ຈະປັບປ່ຽນ ຖ້າເຮົາຈະໄລ່ເປັນຊີ້ນຢູ່ປັດຈຸບັນນີ້ ເງິນເຟີ້ມັນຈະພຸ່ງແນ່ນອນ ເພາະວ່າອັດຕາການຂະຫຍາຍຕົວຂອງການຜະລິດ ກໍຄືເງິນເຟີ້ນີ້ ມັນຈະເຮັດໃຫ້ເຄື່ອງຂອງແພງຂຶ້ນເນາະ. ວິທີແກ້ຂອງລັດຖະບານ ແກ້ຕົວເລກບັນຊີໃຫ້ມັນຢູ່ໃນ 2% ກໍຄື ມັນມີວິທີແບບນີ້ ກໍຄື ຖ້າແຕ່ກ່ອນເຮົາເຄີຍຢູ່ສະບາຍເນາະ ລົດກໍລົດເຮົາເອງ ການເດີນທາງນີ້ ເຂົາເຈົ້າກໍຈະຕີລວມໆກັນມາກໍເຟີ້ຢູ່ 2% ແຕ່ວ່າປີໃດທີ່ມັນເຟີ້ໜັກໆ ເຂົາເຈົ້າກໍຈະມາແປ່ງ ມາແຕ່ງບັນຊີ ກໍຄືມາແຕ່ງຕົວເລກໃນ CPI ໃນຕະກ້າ CPI ເຄື່ອງອຸປະໂພກບໍລິໂພກຂອງຄອບຄົວນັ້ນໆທີ່ໃຊ້ກິນຢູ່ເນາະ ກໍຄືຄົນໃນສັງຄົມໃຊ້ຢູ່ໃຊ້ກິນເນາະ ເຂົາເຈົ້າກໍຈະມາແຕ່ງ ຖ້າມື້ໃດ ລາຄາຂອງ ອັນນີ້ເຮົາຈະມາໄລ່ເປັນຊີ້ນງົວຊະເນາະ ຄືລາຄາຊີ້ນງົວນີ້ ມັນສູງຂຶ້ນ ມັນສູງຂຶ້ນຫຼາຍ ເຂົາເຈົ້າກໍ ຖ້າເອົາຊີ້ນງົວຢູ່ໃນຕະກ້າ CPI ເນາະ ເຂົາເຈົ້າ ຄົນໝົດໂລກ ຫຼືວ່າຄົນໝົດປະເທດກໍຈະເຫັນວ່າເງິນມັນເຟີ້ຫຼາຍເນາະ ກໍຄືມັນບໍ່ແມ່ນ 2%. ວິທີການກໍຄື ລັດຖະບານກໍຈະເອົາຊີ້ນງົວອອກຈາກຕະກ້າ CPI ກໍຄືປ່ຽນຈາກຊີ້ນງົວ ກໍຄືເຂົາເຈົ້າຈະເອົາອາຫານ ກໍຊີ້ນງົວຄືເກົ່າແຫຼະ ແຕ່ວ່າມັນໄປຜະລິດຢູ່ໃນໂຮງງານທີ່ວ່າມັນແປຮູບມາຮຽບຮ້ອຍແລ້ວເນາະ ກໍຄືລາຄາມັນກໍຈະຕ່ຳກວ່າ ກໍຄືມາຍັດໃສ່ກັບຕະກ້າ ກໍເປັນຊີ້ນງົວຄືເກົ່າ ແຕ່ວ່າບໍ່ແມ່ນຊີ້ນງົວທີ່ມາຈາກງົວແທ້ໆເນາະ ກໍຄືມີການຫັ່ນ ມີການອັນຢູ່ໃນໂຮງງານຜະລິດມາຮຽບຮ້ອຍແລ້ວເນາະ. ບາດນີ້ເລື່ອງລົດເດ້ຊະ ຕັ້ງແຕ່ສະໄໝກ່ອນເຮົາກໍສາມາດໃຊ້ໄດ້ເນາະ ໃນ 15% ຫຼືວ່າເຮົາສາມາດໃຊ້ລົດ ໃຊ້ເຮືອນເປັນຂອງເຮົາເອງໄດ້ສະບາຍໆ ກໍຄືເມື່ອກ່ອນເງິນມັນບໍ່ທັນເຟີ້ແຮງແບບນີ້ເນາະ ແລະຕົກມາຍຸກເງິນເຟີ້ແຮງ ລັດຖະບານເຂົາເຈົ້າກໍແຕ່ງຕົວເລກບັນຊີພວກນີ້ແຫຼະ ກໍຄືເຫັນວ່າດິນເຮືອນເພີ່ມຂຶ້ນຫຼາຍເນາະ ເຈົ້າກໍຈະມາແຕ່ງວ່າ ຕົວເລກວ່າ ຄົນຢູ່ໃນປັດຈຸບັນນີ້ ເຂົາເຈົ້າຈະບໍ່ໃຊ້ ບໍ່ຢູ່ເຮືອນເປັນຂອງຕົວເອງແລ້ວເນາະ ຄົນສ່ວນຫຼາຍ ຄົນເຈນໃໝ່ຈະມັກເຊົ່າຫ້ອງ ຫຼືວ່າມັກເຊົ່າເຮືອນຢູ່ ແບບຍ້າຍໄປບ່ອນໃໝ່ເລື້ອຍໆ ເຂົາເຈົ້າກໍຈະມີແນວແກ້ນີ້ ແບບນີ້ ເຂົາເຈົ້າກໍຈະເອົາຕົວເລກຂອງຄົນທີ່ໃຊ້ເຮືອນ ເຂົາເຈົ້າກໍຈະເອົາເຮືອນແທ້ໆຍ້າຍອອກໄປເນາະ ແລ້ວກໍເອົາເຮືອນເຊົ່າເຂົ້າມາແທນເນາະ ເອົາເຮືອນເຊົ່າ ເອົາລົດ ກໍຈາກລົດເກັງ ລົດກະບະ ລົດອີ່ຫຍັງກະຢ່າເນາະ ທີ່ເປັນຂອງເຮົາແທ້ໆເນາະ ເປັນພາຫະນະເດີນທາງຂອງເຮົາແທ້ໆ ກະຈະປ່ຽນອອກ ເພາະວ່າຄົນປັດຈຸບັນ ເຂົາເຈົ້າກໍຈະມີແນວເວົ້າວ່າ ຄົນປັດຈຸບັນນີ້ບໍ່ໃຊ້ລົດເປັນຂອງຕົວເອງ ສ່ວນຫຼາຍຈະຂຶ້ນລົດເມໄປເຮັດວຽກເນາະ ມັນຈະງ່າຍຫັ້ນນະ ແບບນີ້ນະ ກໍຄືບ້ານເຮົາທີ່ເອົາລົດເມໄຟຟ້າເຂົ້າມາແຫຼະເນາະ. ອັນນີ້ກໍຈະບໍ່ເວົ້າຫຼາຍ ກໍຄືຈຸດປະສົງກໍຄືອັນນີ້ ຢາກໃຫ້ປະຊາຊົນລົດການໃຊ້ລົດໃຊ້ຖະໜົນເປັນຂອງຕົວເອງເນາະ ໃຫ້ມາໃຊ້ລົດສາທາລະນະເນາະ ເພື່ອເຮັດໃຫ້ອັດຕາເງິນເຟີ້ຫຼຸດລົງເນາະ. ອັນນີ້ເປັນການແຕ່ງບັນຊີ ເຮັດແນວໃດກໍໄດ້ນະ ເພື່ອການເປັນແຕ່ງ ກໍຄືເມື່ອກ່ອນເຮົາ ຖ້າເປັນອາຫານເດ້ ບາດນີ້ ອາຫານເຮົາກະຈາກເງິນ 100,000 ເຮົາສາມາດຊື້ທັງຊີ້ນໝູ ຊີ້ນງົວ ຊີ້ນຄວາຍຫຍັງກໍໄດ້ເນາະ ສາມຢ່າງໄດ້ມາຮຽບຮ້ອຍ ຊິມາເຮັດຫຍັງກິນກໍໄດ້ ກໍຄືໄດ້ເທື່ອ ໄດ້ເປັນ 4-5 ໂລຊີ້ ແລ້ວມາສະໄໝນີ້ 100,000 100,000 ກໍເຮົາກໍຊື້ບໍ່ໄດ້ເນາະ ຊີ້ນງົວຊີ້ນຄວາຍແມ່ນບໍ່? ຖ້າຢາກໃຫ້ໄດ້ ຖ້າຢາກໃຫ້ໄດ້ເງິນເຟີ້ສ່ຳເກົ່າ 2% ເນາະ ເຂົາເຈົ້າກະ ຄົນເຮົາຫາ ເຮົາຈະບໍ່ຊື້ເນາະ ແນວຢູ່ແນວກິນທີ່ມັນແພງຫັ້ນເນາະ ກໍຄືເຄີຍຊື້ຊີ້ນຄວາຍກິນ ຊື້ຊີ້ນງົວກິນເນາະ ທີ່ລາຄາມັນແພງໆ ແຕ່ວ່າໃນຍຸກທີ່ອັດຕາການຫາເງິນຂອງເຮົາ ຫຼືວ່າອັດຕາລາຍໄດ້ຂອງເຮົາຫັ້ນ ມັນເພີ່ມຂຶ້ນບໍ່ຫຼາຍເທົ່າເງິນເຟີ້ເນາະ ກໍຄືຈາກທີ່ເຮົາເຄີຍກິນຊີ້ນງົວຊີ້ນຄວາຍ ກໍຊິໄດ້ລົດມາກິນພວກຊີ້ນໄກ່ ຊີ້ນອີ່ຫຍັງທີ່ມັນຖືກລົງກວ່າເກົ່າເນາະ ແລ້ວກະການຢູ່ການກິນເຮົາບໍ່ເພີ່ມຂຶ້ນ ສະແດງວ່າການ ກໍຄືເຮົາມີປັນຍາຊື້ກິນພຽງແຕ່ ແຕ່ກ່ອນເຮົາມີປັນຍາຊື້ລາບງົວກິນເນາະ ແຕ່ວ່າມາໃນຍຸກນີ້ ແຕ່ກ່ອນ 50 ພັນ ເຮົາສາມາດຊື້ລາບງົວ ຊື້ແກງອີ່ຫຍັງກິນໄດ້ເນາະ ແຕ່ວ່າຕົກມາຍຸກນີ້ເຮົາກໍກິນບໍ່ໄດ້ ເຮົາກໍໄປຊື້ເຂົ້າປຽກ ຫຼືວ່າຊື້ໝີ່ອີ່ຫຍັງມາກິນກໍຢ່າເນາະ ແຕ່ວ່າເຮົາກໍຍັງໃຊ້ເງິນສ່ຳເກົ່າ ກໍຄື 100,000 ຫັ້ນຄືເກົ່າເນາະ ເພື່ອຄາບໜຶ່ງ ແລ້ວເງິນ ໂຕທີ່ເຂົາເຈົ້າໄປຄຳນວນ ກໍຄືເຂົາເຈົ້າບໍ່ໄດ້ຄຳນວນວ່າເຮົາກິນອາຫານລົດລົງເນາະ ແຕ່ເຂົາເຈົ້າຈະໄປຄຳນວນວ່າເຮົາໃຊ້ຈ່າຍສ່ຳເກົ່ານະ. ອັນນີ້ແຫຼະເປັນການຕົບຕາ ຫຼືວ່າຕະຫຼົບຫຼັງເຮົາວ່າເງິນເຟີ້ບໍ່ເພີ່ມຂຶ້ນ. ຜູ້ໃດກໍຮູ້ວ່າເສດຖະກິດບໍ່ດີ ເງິນເຟີ້ຫຼາຍ ຂອງກິນເພີ່ມຂຶ້ນມະຫາສານເນາະ ແຕ່ວ່າປະກາດອັດຕາເງິນເຟີ້ມາບາງເທື່ອບໍ່ຮອດ 2% ຊ້ຳເນາະ ກໍຄື 0.1 0.2 ກໍມີ ຫຼັກສູນຈຸດກໍມີ ຫຼືວ່າ 1 2 ນີ້ແຫຼະ ແຕ່ບໍ່ໃຫ້ກາຍ 2 ແບບນີ້. ເຂົາເຈົ້າຕະຫຼົບຫຼັງປະຊາຊົນແບບນີ້ເນາະ ເຮັດແບບສິນຄ້າທີ່ເຂົາເຈົ້າຈະເອົາມາລົງໃນກະຕ່າ CPI ທີ່ກຳນົດວ່າປະຊາຊົນໃຊ້ຈ່າຍສ່ຳໃດເນາະ ກໍຄືເຂົາເຈົ້າຈະເອົາສິນຄ້າທີ່ເຂົາເຈົ້າຄວບຄຸມໄດ້ ກໍຄືພວກໝີ່ ພວກການຜະລິດໂຮງງານອຸດສາຫະກຳເນາະ ຄືຄວບຄຸມໄດ້ ພວກນີ້ຈະບໍ່ສາມາດຂຶ້ນລາຄາໄດ້ເນາະ ມາລົງ ກໍຄືເກີດມີປີໃດ ກໍຄືທີ່ຜ່ານມາກໍມີໄຂ່ເພີ່ມຂຶ້ນ ລາຄາໄຂ່ເພີ່ມຂຶ້ນສູງກວ່າຈູດເລີຍເນາະ ລາຄາໄຂ່ເພີ່ມຂຶ້ນສູງ ແລ້ວເຂົາເຈົ້າກໍຖອດໄຂ່ອອກຈາກກະຕ່າສິນຄ້າເນາະ ກໍຄືຖອດໄຂ່ ຖອດເອົາລາຄາໄຂ່ ຫຼືວ່າຖອດເອົາໄຂ່ອອກຈາກຕະກ້າ CPI ທີ່ເຂົາເຈົ້າຄຳນວນຫັ້ນເນາະ ແລ້ວເຂົາເຈົ້າກໍເອົາຕົວອື່ນມາໃສ່ ກໍຄືເຮັດໃຫ້ບໍ່ໃຫ້ປະຊາຊົນບໍ່ເຫັນເງິນເຟີ້. ອັນນີ້ເວົ້າເລື່ອງບ້ານ ບາດນີ້ໄລ່ທຸກຄົນ ກໍຄືເຂົາເຈົ້າມາໄລ່ລວມວ່າ ຄົນຍຸກນີ້ເຊົ່າຫ້ອງ ເຊົ່າຄອນໂດອີ່ຫຍັງຫຼາຍຂຶ້ນເນາະ ເຂົາເຈົ້າກໍຈະປ່ຽນຈາກບ້ານທີ່ເຮົາຢູ່ກໍກາຍມາເປັນຫ້ອງເຊົ່າເນາະ ກາຍມາເປັນຫ້ອງເຊົ່າ ໃນລາຄາຫ້ອງເຊົ່າ ລາຄາສົມມຸດຢູ່ລາວເຮົາເນາະ ອັນນີ້ກໍຄືລາຄາ 700,000 ເນາະ ຕັ້ງແຕ່ສະໄໝ 10 ປີຫຼັງ 700,000 500,000-600,000 ນີ້ແຫຼະ ແຕ່ມາຕອນນີ້ກໍຍັງ 500,000-600,000 ຄືເກົ່າ 700,000 ຄືເກົ່າເນາະ. ຍ້ອນຫຍັງ? ກໍຍ້ອນແບບລັດຖະບານເຂົາເຈົ້າບໍ່ໃຫ້ເພີ່ມ ຖ້າເພີ່ມ ອັດຕາເງິນເຟີ້ ຄົນທຸກຄົນກໍຈະເຫັນວ່າຄ່າເຊົ່າ ຂອງມັນບໍ່ມີແລ້ວເດ້ເນາະ ເຮົາຊິເອົາເຮືອນບໍ ຊິເອົາວິນລາອີ່ຫຍັງມາໃສ່ບໍ່ໄດ້ແລ້ວເດ້ ກໍຄືຫ້ອງເຊົ່ານີ້ຄືຖືກສຸດໆແລ້ວ ທີ່ຈະເອົາມາກຳນົດອັດຕາເງິນເຟີ້ໄດ້ນະ ກໍຄືເອົາເຮືອນມາກຳນົດ ມັນກໍສູງເກີນໄປ ເຂົາເຈົ້າກໍວິທີດຽວກໍຄືແຕ່ງບັນຊີ ປ່ຽນຈາກເຮືອນມາເປັນຫ້ອງເຊົ່າ ລະເຂົາເຈົ້າກໍມີນັ້ນ ປ່ຽນວ່າເຮືອນນີ້ຈາກເດີມເຄີຍຢູ່ໃນເປັນທີ່ພັກອາໄສຂອງປະຊາຊົນເນາະ ກໍຄືເຮືອນຫຼັງໜຶ່ງກໍຄືເປັນທີ່ພັກອາໄສຂອງຄອບຄົວນັ້ນເນາະ ແຕ່ວ່າເຂົາເຈົ້າກໍຈະຍ້າຍເອົາຫ້ອງເຊົ່າມາໃສ່ເປັນເຮືອນ ຫ້ອງເຊົ່າລາຄາຖືກໆມາໃສ່ ກໍເປັນລາຄາບ້ານຄືກັນນັ້ນແຫຼະ ແຕ່ວ່າເຮືອນຫັ້ນ ບ້ານເຮືອນທີ່ເຮົາຢູ່ຫັ້ນຈະຖືກຫຍິບຍົກໄປເປັນອະສັງຫາ ເປັນການລົງທຶນໃນອະສັງຫາລິມະຊັບ ເພາະວ່າຄົນພາກັນເຫັນວ່າເງິນມັນເຟີ້ ກໍເລີຍພາກັນຫຼົບມາເຂົ້າສູ່ທີ່ດິນ ມາຊື້ທີ່ດິນຊື້ເຮືອນເນາະ. ແລ້ວເຂົາເຈົ້າກໍຈະປ່ຽນຈາກທີ່ຢູ່ອາໄສໄປເປັນອະສັງຫາລິມະຊັບເພື່ອການລົງທຶນເນາະ. ເຮັດໃຫ້ເຮົາກໍບໍ່ເຫັນເງິນເຟີ້ ແຕ່ວ່າເຫັນເປັນ CPI ກໍເພີ່ມຂຶ້ນເນາະ. ບໍ່ແມ່ນ CPI ລົງ ເຮົາເຫັນເປັນ GDP ເນາະ GDP ເພີ່ມຂຶ້ນ ເພາະວ່າດິນມີການເພີ່ມຂຶ້ນເດ້ເນາະ. ແຕ່ວ່າດິນມັນບໍ່ໄດ້ຈັດເປັນໝວດຕະກ້າແລ້ວເນາະ ກໍຄືມັນບໍ່ໄດ້ຈັດໄປເປັນໝວດກະຕ່າຂອງ CPI ແລ້ວ ມັນຈັດໄປເປັນສິນຄ້າເພື່ອການລົງທຶນເນາະ. ອັນນີ້ກໍເຮັດໃຫ້ GDP ຂອງປະເທດເພີ່ມຂຶ້ນເນາະ. ກໍດີ ກໍເຮັດໃຫ້ປະເທດນັ້ນດີຂຶ້ນ ກໍຄື GDP ເພີ່ມຂຶ້ນ ກໍເຮັດໃຫ້ປະເທດອູ້ຟູ້ ເສດຖະກິດດີ. ເພາະວ່າຄົນເຮົາໃນຍຸກນີ້ ບໍ່ຮູ້ວ່າລັດຖະບານເອົາເລກ CPI ມາແຂ່ງກັນເນາະ ກໍຄືວ່າ ປະເທດຂ້ອຍພັດທະນາຈັ່ງຊັ້ນຈັ່ງຊີ້ ກ່ຽວກັບ ຖ້າຢາກຮູ້ເບິ່ງ ໃຫ້ໄປເບິ່ງຕົວເລກ CPI ວ່າປະເທດໃດດີ ຫຼື ປະເທດໃດບໍ່ດີ. ອັນນີ້ຖ້າຄຳນວນຈາກ CPI ມັນກໍຊິຍາກຫຍັງເນາະ ແຕ່ລະປະເທດກໍສົ່ງອອກອີ່ຫຍັງ ສົ່ງອອກສິນຄ້າອີ່ຫຍັງ ຢາກເພີ່ມ CPI ຢາກເພີ່ມ GDP ມັນຊິຍາກຫຍັງເນາະ ກໍຄືສົ່ງອອກສິນຄ້າຫຼາຍໆ ແບບນີ້ ກໍ GDP ກໍສູງ ກໍຄືປະເທດລາວເຮົາເວົ້າໄດ້ບໍ່ວະ ບໍ່ຢາກກ້າເວົ້າປານໃດ. ອັນ ກໍຄືລາວເຮົາໃນຍຸກປີ 2007 2008 ກໍໜ້າຈະຮູ້ແລ້ວເນາະວ່າ GDP ປະເທດລາວເຮົາຍຸກນັ້ນອູ້ຟູ້ເດະ ມັນພຸ່ງເນາະ. ກໍຄືທຸກຄົນກໍໜ້າຈະຮູ້ແຫຼະວ່າມັນເກີດຍ້ອນຫຍັງເນາະ ກໍຄືເຮົາຢາກປັ້ນປະເທດເຮົາໃຫ້ GDP ໂຕໄປຕາມປະເທດອື່ນເນາະ. ເປັນຜົນໃຫ້ເຮົາເບີກການຂຸດຄົ້ນໄມ້ເນາະ. ໃນຍຸກນັ້ນໄມ້ເຮົາຫາຍໄປຫຼາຍ ຫຼາຍເຮັກຕາເລີຍ ຫຼາຍ ບໍ່ເປັນໝື່ນເລີຍ. ໄມ້ເຮົາຫາຍຈົນເກືອບໝົດປະເທດເລີຍເນາະ. ມາຍຸກນີ້ກໍຄື ໄມ້ກໍບໍ່ມີ ບໍ່ໄດ້ເລີຍເນາະ ມັນເຫຼືອແຕ່ ມີແຕ່ຂຸດຄົ້ນບໍ່ແຮ່ເນາະ ໃນຍຸກນີ້. ອັນນີ້ຄືຄວາມຈິງ ກໍຄືເຮົາບໍ່ມີສິນຄ້າສົ່ງອອກເດ້ ກໍຕ້ອງໄດ້ເຮັດພວກນີ້ແຫຼະເນາະ ເປັນຊັບສິນຂອງປະເທດ. ແຕ່ວ່າຢາກຮູ້ວ່າເງິນເຟີ້ຢູ່ລາວເຮົານີ້ມັນເຟີ້ແຮງຍ້ອນຫຍັງເນາະ. ອັນນີ້ ເອົາເວົ້າຄວາມລວມກ່ອນວ່າ ເງິນເຟີ້ນີ້ມັນບໍ່ໄດ້ວ່າແມ່ນຜູ້ໃດຜູ້ໜຶ່ງເປັນຄົນເຮັດເນາະ ບໍ່ໄດ້ແມ່ນຄົນທີ່ບໍ່ດີເປັນຄົນເຮັດ ຫຼືວ່າລັດຖະບານເຮັດ ລັດຖະບານບໍ່ດີ ບໍ່ແມ່ນເນາະ. ລັດຖະບານທີ່ເຮັດເງິນເຟີ້ ກໍລັດຖະບານກໍຫວັງດີກັບປະຊາຊົນເນາະ ກໍຄືເຮົາຍັງບໍ່ຮູ້ໂຕເລີຍນະ ສິ່ງທີ່ເຮົາເຮັດໄປ ສິ່ງທີ່ເຮົາເຮັດ ທຸກຄົນເຮັດໄປ ກໍຄືມັນແມ່ນປະຊາຊົນນີ້ແຫຼະເປັນຄົນເຮັດໃຫ້ເງິນເຟີ້ນະເນາະ. ກໍຄືປະຊາຊົນທຸກຄົນພາກັນຮຽກຮ້ອງໃຫ້ລັດຖະບານເຮັດນັ້ນເຮັດນີ້ ລັດຖະບານພັດທະນາ ຮຽກຮ້ອງໃຫ້ລັດຖະບານພັດທະນາ. ອັນນີ້ມັນບໍ່ແມ່ນຄວາມຜິດຂອງລັດຖະບານຊະຝ່າຍດຽວດອກເນາະ ມັນກໍເປັນນຳປະຊາຊົນແດ່ແຫຼະເນາະ. ເພາະວ່າຄືອັນນີ້ເຮົາຈະເວົ້າໄປປະເທດເພື່ອນບ້ານເນາະ ກໍຄືທາງຝັ່ງໄທເພິ່ນຈະມີການແຈກເງິນແຫຼະເນາະ ແຈກເງິນ ແລ້ວກະຄົນລະເຄິ່ງອີ່ຫຍັງ. ໂຕນີ້ມັນກໍຈະເຮັດໃຫ້ລັດຖະບານພິມເງິນຂຶ້ນມາເນາະ. ແມ່ນຢູ່ ຊັບພອດໃນຕອນນັ້ນ ປະຊາຊົນກໍຈະຮູ້ສຶກວ່າ ໂອ້ ລັດຖະບານຍຸກນີ້ດີ ຜະລິດເງິນມາຊ່ວຍ ແຕ່ບໍ່ໄດ້ຮູ້ຊະວ່າເງິນທີ່ຜະລິດອອກມາມັນເຮັດໃຫ້ເງິນເຟີ້ ເງິນໃນປະເທດເຟີ້ມະຫາສານເນາະ. ກໍຄືທຸກສິ່ງທຸກຢ່າງທີ່ເງິນເຟີ້ ມັນບໍ່ແມ່ນແຕ່ລັດຖະບານເປັນຄົນເຮັດ ລັດຖະບານຕອບສະໜອງຕໍ່ຄວາມຕ້ອງການຂອງປະຊາຊົນ ມັນຈຶ່ງເກີດໃຫ້ມີເງິນເຟີ້ຈຳນວນມະຫາສານແບບນີ້ເນາະ. ກໍຄືໄລ່ໃຫ້ລັດຖະບານເຮັດທາງ ເຮັດຈັ່ງຊັ້ນຊີ້ ໂອ້ຍ ທາງບໍ່ດີ ເປ່ເພຊີ້ ແລ້ວກະ ໄປໂທດລັດຖະບານ. ລັດຖະບານຊິເຮັດແນວໃດບາດນີ້? ຊິແປງທາງນັ້ນ ຊິເອົາມາແປງ ລັດຖະບານກໍບໍ່ມີເງິນ ກໍເຮັດແນວໃດ? ພິມເງິນນະ ພິມເງິນ ພິມເງິນມາກໍເຮັດໃຫ້ເງິນເຟີ້ ເງິນທີ່ເຮົາຖືຢູ່ກໍເຟີ້ຈຳນວນມະຫາສານ. ຖ້າຜູ້ໃດເບິ່ງອອກປະເທດລາວເຮົາວ່າມັນເຟີ້ຍ້ອນຫຍັງ ກໍຄື ກໍປະຊາຊົນກໍມີສ່ວນເນາະ ເພາະວ່າເຮົາກໍຢູ່ມາແລ້ວກໍວ່າບ້ານເຮົາບໍ່ຈະເລີນຈັ່ງຊັ້ນຈັ່ງຊີ້ ປະທ້ວງລັດຖະບານ ຢາກໃຫ້ລັດຖະບານເຮັດນັ້ນເຮັດນີ້. ຕົວນີ້ແຫຼະ ລັດຖະບານຊິເອົາເງິນມາແຕ່ໃສ ຖ້າບໍ່ຜະລິດເນາະ? ຖ້າເມື່ອໃດທີ່ລັດຖະບານຜະລິດ ກໍສ່ຳວ່າມາລົດທອນມູນລະຄ່າຂອງເງິນທີ່ເຮົາຖືຢູ່ ປະຊາຊົນຖືຢູ່ ກໍເຮັດໃຫ້ເງິນເຟີ້ເປັນຈຳນວນມະຫາສານ. ອັນນີ້ປະຊາຊົນຫັ້ນແຫຼະເປັນຜູ້ຮຽກຮ້ອງໃຫ້ຜະລິດເງິນເນາະ ຄັນຊິເວົ້າໄປ. ກໍຄືມີຫຍັງລົດທາງຜອກທາງເພ ກໍໄປໂທດລັດຖະບານວ່າລັດຖະບານບໍ່ແປງ. ລັດຖະບານຊິແປງໄດ້ກໍຕໍ່ເມື່ອລັດຖະບານຕ້ອງອອກພັນທະບັດມາ ຫຼືວ່າອອກໜີ້ ຈຳນວນໜີ້ມາ ຜະລິດພັນທະບັດມາເພື່ອຂາຍໃຫ້ຕ່າງປະເທດ ກໍຄືໃນປັດຈຸບັນນີ້ກໍຈີນ ຈີນເນາະ ຊື້ເນາະ ກໍຄືຈີນຈະຊື້ ເພາະວ່າມັນກໍບໍ່ໄດ້ຕ້ອງການຫຍັງເນາະ ກັບອັນນັ້ນເນາະ ປະເທດເນາະ ແຕ່ວ່າມັນຊື້ຍ້ອນວ່າເຮົາເປັນປະເທດຄູ່ ເປັນປະເທດຄ້າສິນຄ້າເນາະ ຄ້າຂາຍນຳກັນເນາະ ກໍຄືນີ້ແຫຼະ ເຂົາເຈົ້າກໍຕ້ອງຊື້ໄປເພື່ອເປັນອັນນັ້ນໃຫ້ກັບປະເທດເຮົາເນາະ ເພື່ອຊ່ວຍເຫຼືອປະເທດເຮົາ. ເວົ້າງ່າຍໆວ່າຈີນມາຊ່ວຍເຫຼືອນີ້ບໍ່ແມ່ນເນາະ ກໍຄືເຮົາຂາຍພັນທະບັດໃຫ້ທາງເຂົາເຈົ້າ ຄືເຂົາເຈົ້າຈະເປັນທຶນໃຫຍ່ຊື້ພັນທະບັດໄປ ແລ້ວເຮົາກໍຕິດໜີ້ປະເທດຈີນ ແລ້ວປະເທດຈີນກະຜະລິດເງິນໃຫ້ເຮົາມາເພື່ອແປງ ປູແປງປະເທດລາວເນາະ ກໍຄືເອົາຫຼັກໆເລີຍທີ່ເງິນເຮົາເຟີ້ຈວດບາດດຽວໃນຍຸກປີ 2020 ມານີ້ເນາະ ມາຫາ 2025 ຮູ້ສຶກວ່າເງິນປູດແຮງອີ່ຫຼີເນາະ ພຸ່ງກະຈູດ ເງິນເຟີ້ພຸ່ງກະຈູດເນາະ. ສາເຫດກໍຄືການສ້າງທາງລົດໄຟເນາະ. ອັນນີ້ແຫຼະຈຶ່ງວ່າປະເທດລາວເຮົາຕິດໜີ້ຈີນຫຼາຍຫັ້ນນະ ກໍຄືເຂົາເຈົ້າ ຖ້າເຮົາຈະໄປວ່າຕິດໜີ້ແບບນີ້ມັນກໍບໍ່ຖືກອີກເນາະ ເພາະວ່າລັດຖະບານຈີນເຂົາກໍຊື້ພັນທະບັດເດ້ ຊື້ພັນທະບັດ ແຕ່ວ່າເຮົາກໍມີກຳນົດຈ່າຍກັນເນາະ ພາຍຫຼັງ ກໍຄືໃນເວລາທີ່ກຳນົດໄວ້ 4-5 ປີ ຈັ່ງໃດກໍຢ່າ ກໍເວົ້າໄປເນາະ ແຕ່ເຮົາກໍຈະໄດ້ເສຍດອກເບ້ຍໃຫ້ເຂົາເຈົ້າໃນລາຄາເທົ່ານີ້ເທົ່ານີ້ທີ່ກຳນົດກັນໄວ້ເນາະ. ເຂົາເຈົ້າຊື້ພັນທະບັດເຮົາ ກໍສະແດງວ່າເຮົາເປັນໜີ້ເຂົາເຈົ້າ ເພາະວ່າເງິນທຸກບາດ ເງິນທຸກກີບ ທຸກອັນນັ້ນທີ່ເຮົາຈະຜະລິດຂຶ້ນມາເນາະ ເຮົາກໍຕ້ອງມີຫຼັກຊັບຄ້ຳປະກັນເນາະ. ໃນເມື່ອເຮົາບໍ່ມີດອນລາເຂົ້າມາໃນຄັງ ເຮົາກໍບໍ່ສາມາດ ເຮົາບໍ່ມີການສົ່ງອອກ ເຮົາບໍ່ໄດ້ໄປຄ້າຂາຍກັບສະຫະລັດເນາະ. ມັນການຄ້າຂາຍເຮົາບໍ່ໃຫຍ່ ກໍຄືເຮົາບໍ່ມີເງິນດອນລາໃນຄັງຫຼາຍ. ວິທີດຽວທີ່ເຮົາຈະຫາເງິນມາໃຫ້ລັດສ້າງປົວແປງປະເທດ ກໍຄືມີແຕ່ຂາຍພັນທະບັດຢ່າງດຽວເນາະ. ຂາຍພັນທະບັດແມ່ນຫຍັງ? ກໍຄືການອອກໜີ້ ອອກໜີ້ມາ ອອກຕາສານໜີ້ມາເພື່ອຂາຍໃຫ້ຕ່າງປະເທດ ໃຫ້ປະເທດອື່ນຊື້ເນາະ ຊື້ພັນທະບັດ. ທີ່ຈິງເຂົາເຈົ້າກໍບໍ່ໄດ້ຢາກຊື້ ເພາະວ່າປະເທດເຮົາມັນເງິນມັນເຟີ້ນີ້ແຫຼະເນາະ ກໍຄືຈຳເປັນຕ້ອງຊື້ ເພາະວ່າມັນເປັນຄູ່ຄ້າກັນເນາະ ປະເທດຄູ່ຄ້າກັນ. ເຂົາເຈົ້າຊື້ໄປ ບໍ່ແມ່ນວ່າຈີນເຂົາຊົ່ວນະ ເຂົາມາຊື້ພັນທະບັດນີ້ ກໍຄືເຮົາເປັນຄົນຂາຍໃຫ້ເຂົາເຈົ້າ ເຂົາເຈົ້າຊື້ກໍຖືວ່າບຸນລະເນາະ. ຖ້າບໍ່ຊື້ ແລ້ວເຮົາຊິເອົາເງິນໃສມາພັດທະນາປະເທດຊາດເນາະ? ອັນນີ້ເປັນຫຍັງຈຶ່ງບອກວ່າປະຊາຊົນເຮົາແຫຼະເປັນຜູ້ວ່າຮຽກຮ້ອງໃຫ້ມີການຜະລິດເງິນເນາະ ກໍຄືບໍ່ພັດທະນາ ເຮັດທາງລົດໄຟໃຫ້ມັນພັດທະນາຊິ ພໍພັດທະນາແລ້ວມັນແລກຫຍັງມາດ້ວຍຫຍັງເນາະ? ກ ການພັດທະນາມັນກໍຕ້ອງແລກມາດ້ວຍໜີ້ ຈຶ່ງໄດ້ເງິນມາພັດທະນາເນາະ. ອັນນີ້ກໍຄືສິ່ງທີ່ເຮົາບໍ່ຮູ້ໂຕ ກໍຄືເຮົາຢາກໄດ້ເງິນເດືອນເພີ່ມຂຶ້ນ ເຮົາມີການຮຽກຮ້ອງໃຫ້ເພີ່ມອັດຕາຄ່າແຮງຂັ້ນຕ່ຳເພີ່ມຂຶ້ນອີກເນາະ ຈາກເຈັດແປດແສນເປັນລ້ານ ຫຼືວ່າຈາກລ້ານເປັນ 2 ລ້ານ ອີ່ຫຍັງແລ້ວແຕ່. ຄືປະຊາຊົນເປັນຄົນຮຽກຮ້ອງທຸກຢ່າງ ແລ້ວກໍປະຊາຊົນກໍບໍ່ຮູ້ໂຕວ່າຕົວເອງເປັນຄົນຮຽກຮ້ອງໃຫ້ເງິນໃນກະເປົາຕົວເອງຫຼຸດທອນມູນລະຄ່າລົງເນາະ. ເວົ້າງ່າຍໆກໍຄືແຮງເຮົາຮຽກຮ້ອງໃຫ້ລັດຖະບານຜະລິດເງິນ ຫຼືວ່າຮຽກຮ້ອງໃຫ້ລັດຖະບານເພີ່ມອັດຕາການຮັບລາຍໄດ້ຂອງເຮົາ ເພີ່ມຄ່າແຮງຂັ້ນຕ່ຳໃຫ້ເຮົາເນາະ ມັນກໍແຮ່ງເຮັດໃຫ້ເງິນເຟີ້ເພີ່ມຂຶ້ນເລື້ອຍໆ ເພາະວ່າປະເທດເຮົາບໍ່ມີສິນຊັບອີ່ຫຍັງທີ່ມັນຢູ່ໃນຄົງຄັງທີ່ມັນແໜ້ນໜາ ກໍຄືບໍ່ມີທອງຄຳອີ່ຫຍັງຄ້ຳປະກັນວ່າຊິຂາຍທອງຄຳໄປຊື້ດອນລາມາໄດ້ເນາະ. ກໍຄືປະເທດເຮົາມັນບໍ່ໄດ້ມີແບບນັ້ນເນາະ. ຖ້າເຮົາຈະພັດທະນາອີ່ຫຍັງສັກຢ່າງ ເຮົາຕ້ອງໄດ້ຕິດໜີ້ເນາະ ກໍຄືໄດ້ອອກພັນທະບັດມາເພື່ອຂາຍສັນຍາໜີ້ເຫຼົ່ານັ້ນເພື່ອມາເປັນເງິນ. ແຕ່ກ່ອນກໍບໍ່ເຂົ້າໃຈວ່າປະເທດລາວເຮົາເປັນຫຍັງວ່າເກີດມາແລ້ວມີໜີ້ຕິດໂຕມາແຕ່ໃນທ້ອງເລີຍຫັ້ນນະ. ອັນນີ້ແຫຼະ ກໍຄືລັດຖະບານຜະລິດເງິນ ກໍຄືປະຊາຊົນກໍເປັນໜີ້ ກໍຄືປະເທດເຮົາເປັນໜີ້ໝົດທຸກຄົນ. ເຂົາເຈົ້າກໍຈະມາສະເລ່ຍໃສ່ຫົວຄົນພາຍໃນປະເທດນັ້ນເນາະ ວ່າມີຈັກຄົນ ແລ້ວກໍໄລ່ສະເລ່ຍໜີ້ແຕ່ລະດອນລາມາໃສ່ຄົນເຮົາທີ່ເກີດຂຶ້ນມາກໍຕິດໜີ້ມາພ້ອມ. ເປັນຫຍັງປະເທດລາວຕິດໜີ້ ເກີດມາຕິດໜີ້ ເຮົາບໍ່ໄດ້ເຮັດຫຍັງກໍຕິດໜີ້ ບໍ່ແມ່ນເນາະ. ກໍຄືລາວເຮົາຊິພັດທະນາອີ່ຫຍັງຈັກຢ່າງ ມັນກໍຕ້ອງໄດ້ອອກພັນທະບັດມາເພື່ອຂໍທຶນເນາະ. ເວົ້າງ່າຍໆຄືອອກມາຂາຍເພື່ອເອົາທຶນມາສ້າງສາພັດທະນາປະເທດຫັ້ນແຫຼະເນາະ. ເພາະວ່າເຮົາບໍ່ມີ ໃນປະເທດເຮົາກໍບໍ່ແມ່ນວ່າປະເທດທີ່ໃຫຍ່ ບໍ່ແມ່ນປະເທດທີ່ມີຊັບສິນເນາະ ເພາະວ່າເຮົາຫາກະຫຼຸດພົ້ນຈາກການເປັນຫົວເມືອງຂຶ້ນມາໄດ້ແຕ່ 50 ປີຫັ້ນເນາະ. ສ່ຳນັ້ນແຫຼະ ປະເທດລາວເຮົາມັນໄດ້ສ່ຳນີ້ກໍຖືວ່າດີແລ້ວ. ແຕ່ວ່າຢ່າບອກທຸກຄົນ ຢ່າໄປຮຽກຮ້ອງໃຫ້ລັດຖະບານເຮັດນັ້ນເຮັດນີ້ເນາະ ໃຫ້ພັດທະນາຕົວເອງພີ້ເນາະ ເປັນສ່ວນໃຫຍ່ເນາະ. ຖ້າເມື່ອໃດປະຊາຊົນມີການຮຽກຮ້ອງໃຫ້ລັດຖະບານເຮັດນັ້ນເຮັດນີ້ ລັດຖະບານກະ ຖ້າລັດຖະບານເຮັດໄດ້ກະດີ ແຕ່ກະຖ້າມັນບໍ່ໃຊ້ທຶນຫຼາຍ ເລື່ອງໃດທີ່ລັດຖະບານຕອບຮັບວ່າຊິເຮັດ ແຕ່ມັນໃຊ້ທຶນຫຼາຍມະຫາສານ ເຮົາກໍຕ້ອງມີການແຍ່ງໄດ້ ແບບວ່າບໍ່ໃຫ້ເຮັດອີ່ຫຍັງໄດ້ເນາະ. ຄືທາງລົດໄຟນີ້ ຖ້າເປັນປະເທດໄທເຂົາເຈົ້າບໍ່ໃຫ້ເຮັດ ເພາະວ່າເປັນຍ້ອນຫຍັງເນາະ ກໍຄືແບບນີ້ແຫຼະ ກໍຄືແບບ ຖ້າຈະເຮັດຕ້ອງໃຊ້ທຶນມະຫາສານ. ຖ້າປະເທດໄທຜະລິດ ສ້າງທາງລົດໄຟ ຫຼືວ່າເຂົາເຈົ້າ ຖ້າງົບຂອງປະເທດເພື່ອນບ້ານເຮົາເນາະ ເຂົາເຈົ້າຈະເປັນປະເທດທີ່ໃຫຍ່ ຫຼືວ່າມີທຶນ ມີຊັບສິນຄົງຄັງຫຼາຍ ມີທອງຄຳມະຫາສານເນາະ. ເຂົາເຈົ້າກໍເລື່ອງສ່ຳນີ້ ເຂົາເຈົ້າກໍໜ້າຈະບໍ່ຮອດການຜະລິດເງິນເນາະ. ແຕ່ວ່າຄືປະເທດເຮົາມັນເປາະບາງ ເປາະບາງກໍຄືມັນບໍ່ໄດ້ມີຊັບສິນຄົງຄັງໃຫຍ່ຄືເຂົາເຈົ້າເນາະ. ຖ້າເຮັດກໍຕ້ອງໄດ້ຕິດໜີ້ ກໍຄືໄດ້ເຮັດພັນທະບັດມາເພື່ອເອົາທຶນ ເພື່ອເອົາທຶນມາເຮັດສ້າງເນາະ ສ້າງສາປະເທດເນາະ. ຄືໄທເຂົາເຈົ້າບໍ່ຕອບຮັບຍ້ອນຫຍັງ? ຖ້າໄທມາໃນຮູບແບບປະເທດເຮົາເນາະ ກໍຄືສ້າງ ເອົາທຶນປະເທດອື່ນມາສ້າງ ເຂົາເຈົ້າກໍເຮັດໄດ້ ແຕ່ວ່າຄ່າເງິນບາດກໍຈະເຟີ້ ຄືທີ່ເຮົາເຫັນເງິນກີບປັດຈຸບັນນີ້ແຫຼະເນາະ. ກໍຄືລາວເຮົາມັນບໍ່ມີຫຍັງທີ່ຈະໄປສ້າງນຳເຂົາເຈົ້າຢູ່ແລ້ວ. ຖ້າເຮົາໄປຮ່ວມສ້າງກໍຄືເຮົາຕ້ອງໄດ້ຜະລິດເງິນເລີຍເນາະ ເຮົາໄດ້ຜະລິດເງິນມາສ້າງ ຄືຜະລິດຫຍັງ? ຜະລິດຕາສານໜີ້ ພັນທະບັດມາ ຈີນຊື້ ເຮົາກໍຕິດໜີ້ຈີນນະ ແບບນີ້ນະ ທຸກຄົນເຂົ້າໃຈບໍ່? ເລື່ອງຂອງການ ເປັນໜີ້ຍ້ອນ GDP ເປັນໜີ້ຍ້ອນເງິນເຟີ້ ບັນຫາເງິນເຟີ້ວ່າຊະ ເຮົາກໍເປັນໜີ້ໄປພ້ອມ ແລ້ວກໍເປັນບັນຫາໃຫຍ່ ເປັນບັນຫາຫຼັກຂອງປະເທດເຮົາເລີຍ ທີ່ຍັງວຸ່ນວາຍກັນຢູ່ປັດຈຸບັນນີ້ເນາະ. ແຕ່ວ່າເຫັນໜ່ວຍງານລັດຖະບານອອກມາວ່າເງິນລົດລົງ 20 ປາຍເປີເຊັນເນາະ ແຕ່ວ່າເງິນເຟີ້ລົດລົງ 20 ປາຍເປີເຊັນ ແຕ່ວ່າການເປັນຢູ່ຂອງປະຊາຊົນຄືວ່າຍັງຄືເກົ່າເນາະ ການຊື້ຢູ່ຊື້ກິນ ລາຄາສິນຄ້າກໍຍັງຄືເກົ່າ. ລົດຍ້ອນຫຍັງເນາະ ກໍຄືດັ່ງຂ້າພະເຈົ້າເວົ້າຜ່ານມາ ກໍຄືມີການປັບປ່ຽນຕົວເລກໃນບັນຊີ ກໍສາມາດເຮັດໃຫ້ລົດໄດ້ເນາະ ເງິນເຟີ້ກໍລົດໄດ້ ແຕ່ວ່າການເປັນຢູ່ກໍຍັງຄືເກົ່າ. ເຮົາຈະເຮັດວຽກໄປໜັກສ່ຳໃດ ວ່າປີໜ້າເຮົາຈະດີຂຶ້ນ ເພາະວ່າເຮົາຫາເງິນໄດ້ຫຼາຍຂຶ້ນນະ ປີໜ້າເຮົາກໍໄດ້ໃຊ້ຈ່າຍຫຼາຍໄປກວ່າເກົ່າ ແບບນີ້ນະ ເພາະວ່າເງິນມັນເຟີ້ກ່ອນລາຍໄດ້ເຮົາໄດ້ມາເນາະ. ເຮົາຊິໄດ້ເງິນເດືອນເພີ່ມຢູ່ ແຕ່ວ່າເງິນເຟີ້ກໍປະກິນກັດກ່ອນມູນລະຄ່າໄປກ່ອນເຮົາແລ້ວເນາະ. ກໍຄືເຮົາຈະໃຊ້ຊີວິດແບບຍາກໆແບບນີ້ໄປເລື້ອຍໆເລີຍ ເຜີໆຍາກກວ່ານີ້ອີກ ເຜີໆຖ້າປະເທດເຮົາບໍ່ແຂງແຮງອີ່ຫຼີ ຢ້ານສະກຸນເງິນຊິລົ້ມເຫຼວເລີຍເນາະ. ຖ້າຍັງຊິເຮັດທາງລົດໄຟອີກ ກໍຄື ຖ້າຊິເຮັດຫຍັງຂຶ້ນອີກນີ້ ກໍຄືເງິນນີ້ຄືຊິບໍ່ເຫຼືອຄ່າແລ້ວເນາະ ເງິນກີບເຮົາເນາະ. ກໍອັນນີ້ເວົ້າບໍ່ແມ່ນຫຍັງເນາະ ຢາກໃຫ້ທຸກຄົນເຂົ້າໃຈລັດຖະບານນຳເນາະ ວ່າເປັນຫຍັງເຂົາເຈົ້າຈຶ່ງບໍ່ເຮັດທາງໃໝ່ ບໍ່ແປງທາງໃໝ່ເນາະ. ກໍຄືຫຼັກໆເລີຍກໍແບບນີ້ແຫຼະ ຖ້າເຂົາເຈົ້າເຮັດໃໝ່ຍາມໃດ ກໍຄືເງິນເຮົາກໍມີໂອກາດເຟີ້ໜັກຂຶ້ນກວ່າເກົ່າເນາະ. ກໍຄືເປັນຫຍັງບໍ່ເຮັດທາງດ່ວນແຕ່ພຸ້ນມາພີ້ເນາະ. ກໍຄືດັ່ງທີ່ເວົ້າໄປ ຖ້າເຮັດທາງດ່ວນນີ້ ບອກວ່າເງິນເຮົານີ້ຄືຊິເຟີ້ລົງນີ້ອີກເປັນເຄິ່ງພຸ້ນແຫຼະເນາະ. ສ່ຳນີ້ກໍໂອເຄແລ້ວ ພາກັນໃຊ້ຊີວິດແບບສະບາຍໆເນາະ ໃຊ້ຊີວິດເອົາເຫື່ອແຮງຕົວເອງສູ້ ຫຼືວ່າໃຊ້ຊີວິດຕາມວົງໂຄຈອນຂອງຊີວິດແຫຼະເນາະ. ແຕ່ວ່າບໍ່ຕ້ອງໄປຮຽກຮ້ອງລັດຖະບານຫຼາຍເກີນໄປ ຮຽກຮ້ອງໄປສຸດທ້າຍກໍມາກັດກ່ອນເງິນໃນກະເປົາເຮົາຄືເກົ່າ ຊັບສິນເຮົາຄືເກົ່າເນາະ. ກໍຄືລັດຖະບານສ້າງຫຍັງຂຶ້ນມາບໍ່ໄດ້ແປວ່າດີເດ້ ເຮົາຈະເຫັນແຕ່ພາບລັກທາງໜ້າວ່າມັນຈະເລີນຂຶ້ນ ແຕ່ວ່າທີ່ຈິງແລ້ວມັນກັດກ່ອນມູນລະຄ່າຂອງຊັບສິນ ຫຼືວ່າເງິນທອງເຮົາ ເຮັດໃຫ້ເງິນເຟີ້. ຄືເຮົາຖືເງິນເປັນ 100 200 ລ້ານ ພາຍໃນ 2-3 ປີ ມູນລະຄ່າມັນລົດໄປເຫຼືອແຕ່ 10 20 ລ້ານໜຶ່ງ ເຫຼືອແຕ່ 20 30 ລ້ານຊີ້ ທຸກຄົນວ່າມັນເປັນແນວໃດ? ພໍຊິເຫັນຮູບບໍ່? ເຫັນຮູບການນີ້ບໍ່ວ່າມັນບໍ່ຄວນປ່ອຍໃຫ້ມັນເປັນຕາມລະບົບລັດຫັ້ນແຫຼະເນາະ ບໍ່ຕ້ອງໄປຮຽກຮ້ອງຫຍັງຫຼາຍ. ການທີ່ປະເທດໃດປະເທດໜຶ່ງທີ່ຈະເລີນຂຶ້ນໄດ້ ມັນບໍ່ໄດ້ງ່າຍໆເນາະ. ຖ້າເຮົາແຮ່ງຟ້າວໄປເຮັດນັ້ນເຮັດນີ້ ເງິນເຮົາກໍແຮ່ງຈະເຟີ້ໜັກໆໄປເລື້ອຍໆເນາະ. ຄ່ອຍເຮັດຄ່ອຍສ້າງສາໄປເທື່ອລະໜ້ອຍ. ມື້ນີ້ກໍຊິເວົ້າພຽງສ່ຳນີ້ເນາະ ເພາະວ່າຟ້າກໍເລີ່ມມືດລະ. ຍັງມີຫຼາຍຢ່າງທີ່ຍັງຈະຊິເອົາມາເວົ້າ ເລື່ອງກໍຄືເລື່ອງການສຶກສາ ເລື່ອງການ ທຸກຢ່າງມັນພົວພັນໄປໝົດແຫຼະເນາະ. ເງິນເຟີ້ ແລ້ວເງິນເຟີ້ເປັນແນວໃດເນາະ? ຄຳວ່າເສດຖະກິດ ເວົ້າເລື່ອງເງິນແລ້ວມັນພົວພັນທົ່ວເລີຍ ທົ່ວວົງຈອນເລີຍ. ການຮຽນ ການອີ່ຫຍັງກໍກ່ຽວພັນກັນໝົດ ການໃຊ້ຊີວິດຂອງບຸກຄົນ ມັນກໍຂຶ້ນກັບລັດຖະບານໝົດເນາະ. ພະຍາຍາມສຶກສາເລື່ອງເງິນ ແລ້ວກະຖ້າບໍ່ມັກເງິນ ກໍຄືບໍ່ມັກໃຊ້ເງິນກີບເນາະ ເຮົາກໍໃຊ້ເງິນກີບ ເຮົາບໍ່ຢາກໃຊ້ເງິນກີບ ເພາະວ່າມູນລະຄ່າຂອງມັນລົດໄວເກີນໄປເນາະ. ເຮົາກໍສາມາດຫາແນວອື່ນເພື່ອມາປ່ຽນແທນເນາະ. ກໍຄືໃຫ້ສຶກສາຫັ້ນແຫຼະເນາະ, ເຮົາບໍ່ສຶກສາກໍບໍ່ຮູ້ວ່າເຮົາຊິໃຊ້ອີ່ຫຍັງມາແທນເງິນກີບເນາະ. ອັນທີ່ເຂົາເຈົ້າວ່າຄົນລາວເຮົາບໍ່ໃຊ້ເງິນກີບ ພາກັນໄປໃຊ້ເງິນບາດໝົດ ແລ້ວເຮັດໃຫ້ເງິນເຟີ້ ບໍ່ແມ່ນ. ອັນນີ້ແຄ່ພາບລັກຊື່ເນາະ, ພາບລັກຕໍ່ໜ້າ ພາບລັກທາງໜ້າຊື່ວ່າມັນເປັນແລ້ວ. ທີ່ຈິງຄົນພຽງເລັກນ້ອຍທີ່ໄປໃຊ້ເງິນບາດສ່ຳນັ້ນນະ ມັນບໍ່ເຮັດໃຫ້ເງິນເຟີ້ຂະໜາດນີ້ດອກເນາະ. ເງິນເຟີ້ກໍຍ້ອນລັດຖະບານມີການພິມເງິນມະຫາສານເພື່ອເຂົ້າມາຊັບພອດເສດຖະກິດເນາະ, ກໍຄືການສ້າງແປງປົວແປງປະເທດຊາດ. ຖ້າມີການຜະລິດເງິນກ້ອນໃຫຍ່ໆ ເງິນເຮົາກໍຈະເຟີ້ໜັກເລີຍເນາະ. ອັນການແລກປ່ຽນຕາມຖະໜົນນະ ກໍຄືເປັນການ ເວົ້າງ່າຍຄືມັນບໍ່ຮ້າຍແຮງປານນີ້ເນາະ, ຖ້າຈະເຟີ້ກໍເຟີ້ບໍ່ຫຼາຍດອກ, ແຕ່ວ່າອັນນີ້ມັນໂອເວີເກີນໄປເນາະ, ເຟີ້ແບບມະຫາສານ. ຄົນຈົນບໍ່ຢາກເຮັດວຽກເຮັດງານ, ຄົນຈົນໜີອອກນອກປະເທດໝົດເນາະ. ຄັນຊິເວົ້າເລື່ອງ ເອົາໄວ້ EP ອື່ນເຮົາຈັ່ງເວົ້າຊະເນາະ, ເລື່ອງຂອງເງິນເຟີ້ເຮັດໃຫ້ມີສ່ວນໃຫ້ສັງຄົມມີການປ່ຽນແປງ, ກໍຄືເຮັດໃຫ້ສັງຄົມ ຄົນລຸ້ນໃໝ່ບໍ່ຢາກມີລູກ ແລ້ວກະເຮັດໃຫ້ອີ່ຫຍັງໃຫ້ມັນວຸ່ນວາຍຫຼາຍຢ່າງເນາະ ເງິນເຟີ້ເນາະ. ແລ້ວກະເຮັດໃຫ້ການເປັນຢູ່ຂອງສັງຄົມມັນປ່ຽນຜັນໄປ. ດຽວໄວ້ EP ໜ້າເຮົາມາເວົ້າຕໍ່, ຕອນນີ້ມັນເລີ່ມມືດແລ້ວ. ຂ້າພະເຈົ້າກໍຊິໄດ້ຂໍລາແຟນໆລາຍການໄປພຽງເທົ່ານີ້ເນາະ. ສະບາຍດີ, ຂອບໃຈທີ່ຮັບຟັງຮັບຊົມນຳກັນຈົນຈົບເນາະ. ແຕ່ລະມື້ກໍຊິມາເວົ້າມາວ່າເລື່ອງແບບ ເລື່ອງການເງິນເລັກໆນ້ອຍໆແບບນີ້ແຫຼະເນາະ. ຖ້າຜູ້ໃດມີເລື່ອງຂັດຂ້ອງ ຫຼືວ່າເລື່ອງທີ່ມັນບໍ່ແມ່ນ ຖ້າຂ້າພະເຈົ້າເວົ້າຫຍັງຜິດໄປກໍຂໍໂທດຂໍອະໄພເນາະ. ກໍຄືຖ້າຜູ້ໃດຢາກເຂົ້າໃຈ ຫຼືວ່າຢາກໂຕ້ ຫຼືວ່າຢາກແລກປ່ຽນຄວາມຄິດເຫັນ ກໍສາມາດຄອມເມັນເຂົ້າມາເນາະ. ເຮົາກໍບໍ່ໄດ້ວ່າເຮົາເວົ້າຖືກດອກ, ກໍເວົ້າໄປຕາມທີ່ເຮົາເຂົ້າໃຈ. ຖ້າໂຕໃດບໍ່ຖືກກໍຂໍໂທດຂໍອະໄພນຳຫຼາຍໆເນາະ. ຂອບໃຈ, ບາຍບາຍ.